ຜົນວີຊາອອກມາແລ້ວ ດຽວເຮົາມາລຸ້ນກັນເລີຍວ່າຊິໄດ້ຫຼືບໍ່ໄດ້ເນາະ. ຕື່ນເຕັ້ນ. ສະບາຍດີທຸກຄົນ ມາພົບກັບລຸງຕົງເຕງອີກແລ້ວ ແລະແນ່ນອນເນາະ ຄລິບນີ້ກໍຈະເປັນຄລິບທີ່ລຸງຕົງເຕງມາໃຫ້ຂໍ້ມູນກ່ຽວກັບການກະກຽມຂໍວີຊາໄປເຢຍລະມັນ ຈະມີຂັ້ນຕອນກະກຽມເອກະສານແນວໃດ ເພື່ອໄປຂໍວີຊາເນາະ ໃຫ້ເບິ່ງ ແລະກະຕິດຕາມຄລິບນີ້ກັນໄດ້ເລີຍ. ແລະແລ້ວເຮົາກໍຈະໄດ້ເລີ່ມຕົ້ນຂັບລົດຈາກຈຸດເລີ່ມຕົ້ນຢູ່ທີ່ວົງວຽນໜອງໄຮເນາະ ຂັບໄປຕໍ່ທາງຖະໜົນເສັ້ນທ່າເດື່ອ ຂັບໄປເລື້ອຍໆເນາະ ກໍຈະຜ່ານສະຖານທູດລາວອາເມລິກາ ໄປຮອດສາມແຍກວົງວຽນຈີເນໂມ ແລ້ວກໍລ້ຽວຂວາອອກໄປທາງທ່າເຮືອຫຼັກ 4 ກາຍພັດຕາຄານແມ່ຂອງຂຶ້ນໄປທາງໂຮງຮຽນການຊ່າງລາວເຢຍລະມັນເນາະ ກໍຈະເຈີສີ່ແຍກໄຟແດງ ແລະສະຖານທີ່ຕັ້ງຂອງບໍລິສັດ VFS Global ບ່ອນທີ່ເຮົາຈະນຳເອົາເອກະສານທຸກໆຢ່າງໄປຍື່ນຂໍວີຊາ ແມ່ນຕັ້ງຢູ່ຂ້າງໆສີ່ແຍກໄຟແດງນັ້ນແຫຼະ. ຫ້ອງການ VFS ຈະຢູ່ດ້ານໃນເນາະ ຢູ່ດ້ານຫຼັງຂອງຕຶກ FK ແບບທີ່ເຮົາຫາເຈີໄດ້ບໍ່ຍາກເລີຍ. ແລະນີ້ກໍຈະເປັນທາງເຂົ້າອີກທາງໜຶ່ງເນາະ ຊຶ່ງສາມາດເອົາລົດໄປຈອດດ້ານໃນໄດ້ເລີຍ. ບ່ອນຈອດລົດແມ່ນກວ້າງຂວາງຫຼາຍ. ຫຼືໃຜທີ່ຂັບລົດມາທາງສົບປາຫຼວງເນາະ ກໍຂັບໄປຕາມເສັ້ນທາງ ຈົນໄປຮອດວົງວຽນສົບປາຫຼວງ ວົງວຽນນ້ອຍໂຕນີ້ເນາະ ແລ້ວກະລ້ຽວຂວາ. ພໍລ້ຽວຂວາລົງໄປແລ້ວເນາະ ເຮົາກໍຈະຂີ່ໄປຕາມເສັ້ນທາງນັ້ນເລີຍ. ຂັບລົດໄປເລື້ອຍໆ ກໍຈະກາຍຮ້ານອາຫານໂຣແມນຕິກເນາະ ຮ້ານອາຫານເສືອໄຟ ລົງໄປເລື້ອຍໆ ຈົນເກືອບຈະຮອດສີ່ແຍກໄຟແດງ ໂຮງຮຽນການຊ່າງລາວເຢຍລະມັນ. ຂັບໄປເລື້ອຍໆເລີຍເດີ ໄປຕາມເສັ້ນທາງຕາມຄລິບທີ່ຖ່າຍໄວ້ໃຫ້ເບິ່ງເລີຍເນາະ. ເມື່ອເຮົາແນມເຫັນສີ່ແຍກໄຟແດງເປັນທີ່ຮຽບຮ້ອຍແລ້ວເນາະ ເຮົາຄວນຜ່ອນຄວາມໄວ ແລ້ວກະກຽມລ້ຽວຂວາເຂົ້າໄປບ່ອນຈອດລົດ. ລົງລົດແລ້ວເນາະ ເຮົາກໍຊິໄດ້ຍ່າງຕໍ່ໄປຕື່ມອີກໜ້ອຍໜຶ່ງເນາະ ບໍ່ໄກ ບໍ່ໄກເລີຍເນາະ ຈາກບ່ອນທີ່ເຮົາຈອດລົດ ຍ່າງໄປຕາມເສັ້ນທາງນີ້ໄດ້ເລີຍເນາະ ຕາມເສັ້ນທາງທີ່ລຸງຕົງເຕງໄດ້ຖ່າຍຄລິບໃຫ້ເນາະ ແປັບດຽວກໍຮອດ ແຖມມີຮົ່ມເງົາຂອງຕົ້ນໄມ້ໃຫ້ອີກ ຍ່າງແບບຊ້າໆເນາະ ຍ່າງແບບກິນລົມຊົມວິວ ຟີລຊົມສວນ ຊິວໆຊີ້ນະ. ໜ້ອຍໜຶ່ງເນາະ ເຮົາກໍຈະເຫັນຕຶກ VFS ຊຶ່ງຕັ້ງຢູ່ຂວາມືເນາະ ເປັນຕຶກສີຂາວແບບນີ້ເລີຍ ແລະນີ້ກໍຈະເປັນທາງເຂົ້າຕຶກເນາະ. ແລະນີ້ກໍຈະເປັນລິສລາຍຊື່ຂອງບັນດາປະເທດເນາະ ທີ່ພວກເຈົ້າສາມາດໄປຂໍວີຊາຢູ່ທີ່ຫ້ອງການໂຕນີ້ໄດ້ເລີຍ. ແລະໂຕນີ້ເນາະ ກໍຈະເປັນລິສກະກຽມເອກະສານສຳລັບຄົນທີ່ຄິດຈະຂໍວີຊາໄປປະເທດເຢຍລະມັນ. ມັນມີເອກະສານຫຍັງແດ່ເນາະ ດຽວລຸງຕົງເຕງເນາະ ຊິພາໄປລົງເລິກແຕ່ລະຫົວຂໍ້. ດຽວເຮົາມາເບິ່ງກັນເລີຍເນາະ. ຫົວຂໍ້ທີໜຶ່ງ Application Form ແມ່ນແບບຟອມຂໍວີຊາເດີ ທີ່ທຸກຄົນເນາະຕ້ອງໄດ້ຈຳເປັນກອກຟອມ ກອກຂໍ້ມູນຂອງຕົວເອງລົງໃສ່ໃນແບບຟອມທາງອອນລາຍ ແລະ ປຣິ້ນອອກມາເປັນໃບເຈ້ຍແບບຊີ້ເນາະ. ຂໍ້ສອງ ໂຟໂຕ. ມາດຕະຖານຂອງຮູບຂໍວີຊາໄປເຢຍລະມັນແມ່ນ 3.5 ຄູນ 4.5 ເນາະ ເນັ້ນໃບໜ້າໃຫຍ່ໆເນາະ ເຮັດເປິງເຊີງແບບຊີ້ເລີຍ. ຫົວຂໍ້ທີສາມເນາະ Occupation Employee Certificate ຫຼືເວົ້າງ່າຍໆກໍຄືໃບຢັ້ງຢືນການເປັນພະນັກງານ. ໃບຢັ້ງຢືນການເປັນພະນັກງານໂຕນີ້ເນາະ ແມ່ນມີຄວາມຈຳເປັນຕ້ອງໃຫ້ບໍລິສັດທີ່ເຈົ້າສັງກັດຢູ່ເນາະ ເປັນຄົນອອກໃຫ້ ເພື່ອຢັ້ງຢືນວ່າເຈົ້າເປັນພະນັກງານຂອງບໍລິສັດນັ້ນໂດຍແທ້ຈິງ. ແລະນອກຈາກໃບຢັ້ງຢືນການເປັນພະນັກງານໂຕນີ້ເນາະ ທາງສະຖານທູດເຢຍລະມັນເນາະ ເພິ່ນຍັງຮຽກຮ້ອງໃຫ້ຜູ້ທີ່ຈະມາຂໍວີຊາ ປະກອບໃບທະບຽນວິສາຫະກິດ, ໃບອະນຸຍາດດຳເນີນທຸລະກິດ ແລະ ໃບເສຍພາສີອາກອນຂອງການດຳເນີນທຸລະກິດຂອງບໍລິສັດທີ່ເຈົ້າເຮັດວຽກຢູ່ ເພື່ອມາຢັ້ງຢືນວ່າບໍລິສັດທີ່ເຈົ້າເຮັດວຽກນັ້ນມີຢູ່ແທ້ໆເນາະ. ແລະເອກະສານໃດທີ່ເປັນພາສາລາວຢູ່ນັ້ນ ຕ້ອງແປໃຫ້ເປັນເວີຊັນພາສາອັງກິດທັງໝົດເລີຍເນາະ. ໜ້າຕາກໍຊິປະມານນີ້. ຂໍ້ທີສີ່ Bank Statement. ກ່ອນທີ່ພວກເຮົາທີ່ຈະຍື່ນຂໍວີຊາເນາະ ພວກເຮົາຄວນເຂົ້າໄປທະນາຄານເພື່ອໄປເອົາ Bank Statement ໄວ້ສາກ່ອນ ແລະມີຂໍ້ກຳນົດວ່າ ຕ້ອງເອົາຍ້ອນຫຼັງ 3 ເດືອນ ເປັນມາດຕະການ ແລະມາດຕະຖານຂອງການຂໍວີຊາ. ແຕ່ວ່າລຸງຕົງເຕງພັດລ່ວງເນາະ ກໍເລີຍຈັດໃຫ້ 6 ເດືອນຍ້ອນຫຼັງແບບຈຸກໆໄປເລີຍ. ແລະອີກຢ່າງໜຶ່ງເນາະ Bank Statement ກ່ອນທີ່ພວກເຮົາຈະໄປເອົາຈາກທະນາຄານ ແມ່ນບໍ່ໃຫ້ກາຍ 10 ມື້ກ່ອນມື້ທີ່ພວກເຈົ້າຊິໄປຍື່ນເອົາວີຊາເດີທຸກຄົນ. ຖ້າກາຍ 10 ມື້ນີ້ແມ່ນໃຊ້ງານບໍ່ໄດ້ເດີ. ເຕືອນແລ້ວນະ. ມາຕໍ່ຂໍ້ທີຫ້າກັນເລີຍ Family Book ແປເປັນພາສາລາວກໍຊິແມ່ນສຳມະໂນຄົວຫັ້ນຕົວະ. ໃຫ້ເຈົ້າກັອບປີ້ທຸກໆໜ້າຂອງສຳມະໂນຄົວເນາະ ແລ້ວກໍແປອອກມາເປັນພາສາອັງກິດ Example ຕາມນີ້ເລີຍເດີ. ຂໍ້ທີຫົກ Travel Plan ຫຼືວ່າ Invitation Letter. Travel Plan ເນາະ ຫຼືເອີ້ນອີກຢ່າງໜຶ່ງວ່າແຜນການທ່ຽວ. ອັນນີ້ແມ່ນສະເພາະສຳລັບນັກທ່ອງທ່ຽວທີ່ຈະຂໍວີຊາໄປທ່ອງທ່ຽວທີ່ເຢຍລະມັນ. ແມ່ນເຮົາມີຄວາມຈຳເປັນເນາະ ທີ່ຕ້ອງສ້າງແຜນທ່ຽວເພື່ອທີ່ຈະໄປນຳສະເໜີ ແລະ ເອກະສານຮ່ວມປະກອບ ເພື່ອທີ່ຈະໄປຍື່ນຂໍວີຊານັ້ນເອງ. ແລະ ແນ່ນອນເນາະ ໃນເມື່ອເຈົ້າຂໍວີຊາໄປທ່ອງທ່ຽວ ເຈົ້າກໍຕ້ອງມີແຜນທ່ອງທ່ຽວໃດແດ່ ພັກຢູ່ໃສ ໂຮງແຮມໃດ ກິນຢູ່ເດ ຈັ່ງໃດແນວໃດ ກະຊິປະມານນີ້ເນາະ. ແລະ ສຳລັບຄົນທີ່ຢາກເຮັດວີຊາໄປຢ້ຽມຢາມພີ່ນ້ອງ, ຄົນທີ່ມີພີ່ນ້ອງ ຫຼື ໝູ່ຄູ່ທີ່ຢູ່ເຢຍລະມັນເນາະ ຕ້ອງໄດ້ບອກໃຫ້ເຂົາເຈົ້າເຮັດບັດເຊີນ ເຊີນເອົາເຮົາໄປຢ້ຽມຢາມຈາກພາກລັດ ຫຼື ພາກສ່ວນທີ່ກ່ຽວຂ້ອງຂອງບ້ານເຂົາເຈົ້າຫັ້ນເນາະ ແລ້ວກະໃຫ້ເຂົາເຈົ້າສົ່ງມາໃຫ້ຢູ່ລາວພີ້ເນາະ. ຕ້ອງເອົາໃບແທ້ເທົ່ານັ້ນເດີ ເພື່ອປະກອບເອກະສານ. ໜ້າຕາຂອງ Invitation ກະຊິປະມານນີ້ເນາະ. ມາຕໍ່ກັບຂໍ້ທີເຈັດກັນເລີຍ Hotel Booking. ໂຕນີ້ແມ່ນສຳລັບນັກທ່ອງທ່ຽວເດີ ຄົນທີ່ຈະຂໍວີຊາໄປທ່ອງທ່ຽວປະເທດເຢຍລະມັນເທົ່ານັ້ນເນາະ. ຕ້ອງມີແຜນການຈອງໂຮງແຮມໃຫ້ເຂົາເຈົ້າພ້ອມໂຕນີ້. ມາຂໍ້ທີແປດ Flight Plan ກໍຄືແຜນການບິນ ເຊິ່ງນັກເດີນທາງແຕ່ລະຄົນຄວນທີ່ຈະມີເນາະ. ໃນນັ້ນກໍຈະລະບຸໄວ້ວ່າມື້ເຂົ້າອອກປະເທດ, ວັນໃດ, ເດືອນໃດ, ປີໃດ ແລະ ຂີ່ຍົນສາຍການບິນໃດ. ຂໍ້ທີເກົ້າ Insurance ກໍຄືປະກັນໄພດີໆນີ້ເອງ. ການຊື້ປະກັນໄພ ກໍຄວນເລືອກຊື້ຈາກບໍລິສັດທີ່ມີຄວາມໝັ້ນໃຈ ແລະ ເປັນທີ່ຍອມຮັບທົ່ວໂລກ ແລະ ຕ້ອງເລືອກຊື້ໃຫ້ຖືກປະເພດຂອງວີຊາທີ່ພວກເຈົ້າກຳລັງຂໍ, ຊຶ່ງມັນກໍມີລາຄາໃຫ້ເລືອກຢ່າງຫຼາກຫຼາຍ. ແລະ ສຸດທ້າຍຢ່າລືມພາສປອດໄປນຳເດີ. ຫຼັງຈາກທີ່ເຮົາຍື່ນເອກະສານໄປແລ້ວເນາະ, ເຮົາກໍຊິໄດ້ບິນໂຕນີ້ມາ ແລະ ຕ້ອງຖ້າຈົນກວ່າວີຊາຈະອອກ, ຊຶ່ງໃຊ້ເວລາຢູ່ປະມານ 3 ເຖິງ 5 ມື້ເນາະ. 3 days later. ຜົນວີຊາອອກມາແລ້ວ. ດຽວເຮົາມາລຸ້ນກັນເລີຍວ່າຊິໄດ້ຫຼືບໍ່ໄດ້ເນາະ. ໃຊ້ເວລາບໍ່ດົນ, ໃຊ້ເວລາພຽງແຕ່ 3 ມື້ເນາະ. ໄປຍື່ນວັນທີ 15, ວັນທີ 17 ຜົນອອກມາລຽບຮ້ອຍເນາະ. ດຽວເຮົາມາຟັງຜົນນຳກັນວ່າຊິໄດ້ຫຼືບໍ່ໄດ້. ໂອ້ຍ ຕື່ນເຕັ້ນ. ລອງເບິ່ງ. ໄດ້ມາແລ້ວ ດຽວເຮົາມາລຸ້ນນຳກັນ. ຕື່ນເຕັ້ນ. ດຽວເຮົາມາລຸ້ນກັນ.